ດັກໂຕດບໍ່? ພີ່ນ້ອງເອີຍ ສະບາຍດີພີ່ນ້ອງ ສະບາຍດີເໝິດສູ່ຜູ້ສູ່ຄົນພີ່ນ້ອງເອີຍ. ກະມື້ນີ້ກະເປັນມື້ທີ່ລຸງເພິ່ນໄດ້ສຳເລັດການປັກດຳພີ່ນ້ອງເອີຍ. ກະມື້ນີ້ກະເປັນ ໂຕນີ້ເປັນໄຮ່ສຸດທ້າຍພີ່ນ້ອງເອີຍ ທີ່ເພິ່ນໄດ້ໄຖນາ. ກະ ແລ້ວຈາກນັ້ນກະຊິເປັນນາຂອງນ້ອຍບ່າວລາວໃຕ້ພີ່ນ້ອງເອີຍ. ສ່ວນນາຂອງເພິ່ນກະສຳເລັດແລ້ວລຽບຮ້ອຍພີ່ນ້ອງ. ກະອັນນີ້ກະເປັນໄຮ່ສຸດທ້າຍທ່ານຜູ້ຊົມເອີຍ ທີ່ເພິ່ນໄດ້ຂາດພີ່ນ້ອງເອີຍ. ກະດີໃຈນຳພີ່ນ້ອງເອີຍ ທີ່ເພິ່ນຈະສຳເລັດປັກດຳເຂົ້ານາປີທ່ານຜູ້ຊົມເອີຍ. ນີ້ແຫຼະພີ່ນ້ອງເອີຍ ກະເປັນການດຳນາໂນນພີ່ນ້ອງເອີຍ ດຳນາທີ່ບໍ່ມີນ້ຳແຫຼະພີ່ນ້ອງເອີຍ ນ້ຳພໍກະເທີນທ່ານຜູ້ຊົມເອີຍ. ນີ້ແຫຼະກະເພິ່ນໄດ້ຫາຄົນງານ ມື້ນີ້ກະເປັນມື້ທີສອງພີ່ນ້ອງເອີຍ ທີ່ເພິ່ນໄດ້ຈ້າງຄົນ. ສຳລັບຄ່າແຮງງານແມ່ນວັນໜຶ່ງ 110,000 ກີບພີ່ນ້ອງເອີຍ ວັນໜຶ່ງ 110,000 ກີບທ່ານຜູ້ຊົມເອີຍ. ກະຖືວ່າແພງພໍສົມຄວນ ໜ້າຈະປະມານ 130 ບາດທ່ານຜູ້ຊົມເອີຍ ຫຼືວ່າ 100 ປະມານນັ້ນພີ່ນ້ອງເອີຍ ໜ້າຈະປະມານ 130 ບາດ ເປັນເງິນບາດ ຫຼືວ່າເປັນເງິນໄທພີ່ນ້ອງເອີຍ. ສ່ວນທາງເງິນລາວກະ 110,000 ກີບທ່ານຜູ້ຊົມເອີຍ. ນີ້ແຫຼະພີ່ນ້ອງ ອັນນີ້ຈະເປັນໄຮ່ສຸດທ້າຍທີ່ເພິ່ນໄດ້ຂາດນາພີ່ນ້ອງເອີຍ. ຫຼັງຈາກນ້ອຍບ່າວລາວໃຕ້ໄດ້ພັກ ເພິ່ນກໍໄດ້ປ່ຽນນ້ອຍບ່າວລາວໃຕ້ໄຖຂາດຊ່ວຍພີ່ນ້ອງເອີຍ. ກະເມື່ອຍພໍສົມຄວນພີ່ນ້ອງເອີຍມື້ນີ້. ພຸ້ນແຫຼະພີ່ນ້ອງເອີຍ ທາງນີ້ເຂົາເຈົ້າກະດຳ ກະຍັງອີກໄຮ່ໜຶ່ງພີ່ນ້ອງເອີຍ ກະໄຮ່ນີ້ເປັນໄຮ່ສຸດທ້າຍ ຕອນນັ້ນກຳລັງເລີ່ມດຳພີ່ນ້ອງເອີຍ. ບາງຄົນກໍເອົາໄມ້ສັກເອົາພີ່ນ້ອງເອີຍ ເພາະວ່າດິນມັນແຂງເດ້ທ່ານຜູ້ຊົມເອີຍ ດິນມັນແຂງກໍເອົາໄມ້ສັກເອົາທ່ານຜູ້ຊົມເອີຍ. ຖືວ່າໄຮ່ໜຶ່ງກະໄວພໍສົມຄວນພີ່ນ້ອງເອີຍ ດຽວກະສຳເລັດແລ້ວທ່ານຜູ້ຊົມເອີຍ. ຕອນນີ້ກະ 10 ໂມງປາຍຈັກໜ້ອຍພີ່ນ້ອງເອີຍ. ປ້າ ພີ່ນ້ອງເອີຍ ແຫ້ງເປັນແຫ້ງພີ່ນ້ອງເອີຍ ຖືວ່າໃຊ້ງານໄດ້. ຢັນມາ TF 85 ພີ່ນ້ອງເອີຍ ຖືວ່າທົນທານແຂງແກ່ນພີ່ນ້ອງເອີຍ ຖືວ່າໃຊ້ງານໄດ້ດີພໍສົມຄວນ. ລົ້ມສອງສາມເທື່ອກະຍັງຂຶ້ນມາໄດ້ພີ່ນ້ອງເອີຍ ຂໍແຕ່ປົດໄຖ ຫຼືວ່າປົດຂາດກະສາມາດໄປໄດ້ທ່ານຜູ້ຊົມເອີຍ. ກະສະຫຼຸບແລ້ວມື້ນີ້ກະລູກເພິ່ນກະສຳເລັດການປັກດຳເຂົ້ານາປີພີ່ນ້ອງເອີຍ. ຕອນແລງໜ້າຈະເປັນນາທາງນ້ອຍບ່າວລາວໃຕ້ພີ່ນ້ອງເອີຍ. ຄົນສັກແດ່ພີ່ນ້ອງເອີຍ ເພາະວ່າດິນມັນແຂງພີ່ນ້ອງເອີຍ ບ່ອນໃດແຂງເຂົາກໍສັກເອົາ ເຂົາກໍເອົາໄມ້ສັກເອົາ ແລ້ວກໍເອົາກ້າມາດຳພີ່ນ້ອງເອີຍ. ພີ່ນ້ອງເອີຍ ປະມານນີ້ພີ່ນ້ອງເອີຍ ມື້ນີ້ກະແຮງງານຄົນເພິ່ນໄດ້ມາບໍ່ຫຼາຍພີ່ນ້ອງເອີຍ. ເບິ່ງເນາະ ບ່າວລາວໃຕ້ຈະລອງນັບພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 13 16 ຄົນພີ່ນ້ອງເອີຍ. ພີ່ນ້ອງເອີຍ ປະມານ ຕອນນີ້ແລ້ວແລ້ວພີ່ນ້ອງເອີຍ ຢຽບຕໍ່ພີ່ນ້ອງເອີຍ ດຳແລ້ວລຽບຮ້ອຍພີ່ນ້ອງ ກໍມາຢຽບຕໍ່ທ່ານຜູ້ຊົມເອີຍ. ເພາະວ່າບໍ່ໄດ້ຈົ່ງທາງລົດເດ້ທ່ານຜູ້ຊົມເອີຍ ເຮົາກໍຢຽບເຂົ້າຕໍ່ພີ່ນ້ອງ ຂ້າມໄປເລີຍທ່ານຜູ້ຊົມ. ກໍມີແຕ່ຊິໄດ້ແປງນຳຫຼັງທ່ານຜູ້ຊົມເອີຍ ບ່ອນໃດມັນຫັກ ຫຼືວ່າມັນເຂົ້າໃນດິນພີ່ນ້ອງ ເຮົາກໍດຳໃໝ່ທ່ານຜູ້ຊົມເອີຍ.